ໄດ້ຕັດເນາະ. ແມ່ນ. ເຮົາບໍ່ເອົາໄປຕັດຢູ່ປ່າດອກພີ່ນ້ອງ ມີແຕ່ຕັດໃນເຕົາ ລອງເອງຫັ້ນແຫຼະ ແປງຢູ່ຮ້ານກໍເສຍຫຼາຍ. ໃຊ້ເວລາບໍ່ດົນພີ່ນ້ອງ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ກໍຢູ່ເຮືອນຄືເກົ່າ ຢູ່ຂ້າງກຳແພງເຮືອນໜ້າຮົ້ວນີ້ແຫຼະ ທາງຫົນທາງ ທາງບ່ອນລຸງເຜົາຖ່ານນີ້ພີ່ນ້ອງ. ພໍດີມາມື້ນີ້ຊິມາແປງຈັກ ປະກອບກໍແມ່ນມ້າງໂຕເກົ່າອອກ ພໍດີໄດ້ຈັກທາງພີ່ນ້ອງ ຢືມຂອງພີ່ນ້ອງມາ ແລະມັນເປັນໂຕເກົ່າ ເຮົາຖ່າຍແຕ່ອັນນີ້ກັບດາບກັບໂສ້ອອກຊື່ໆ ໂສ້ເລື່ອຍມັນເດ້. ເຮົາຊື້ມາໃສ່ໃໝ່ໂຕນີ້ ໂຕນີ້ພ້ອມ ແຕ່ອັນນີ້ຂອງເພິ່ນ ເຮົາຢືມມາ ມາປະກອບ. ກະເພິ່ນກະທັນໄດ້ເຜົາພີ່ນ້ອງ ໄດ້ຖ່ານກໍໄດ້ ຫາຈັກຫາຫຍັງຢູ່ ຫາແນວຕັດກໍມັນຍາວໂພດ ເພິ່ນກໍໄດ້ ເຫຼືອລົດມາເປັນເທົ່າໃດແມັດ ແກ່ມາ. ແມ່ນ. ຊິກອງກໍກອງຍາກ. ສະບາຍດີເດີພີ່ນ້ອງ ຈັບກ້ອງໃຫ້ເພິ່ນ ອັນ ຊິມາປະກອບລອງເບິ່ງ ມັນຊິຕັດໄດ້ບໍ່? ຊ່ວງນ້ຳມັນກໍເຫັນໜ້ອຍໜຶ່ງ. ແມ່ນ. ທັນເຕີມຊະ ລອງເບິ່ງ. ດີໃຈພີ່ນ້ອງທີ່ວ່າໄດ້ແນວຕັດເນາະ. ແມ່ນ. ກະດົນເຕີບພີ່ນ້ອງເອີຍ. ແຕ່ກໍຍັງບໍ່ຮູ້ຊິຕັດໄດ້ຫຼືບໍ່ ເພື່ອຊິຫາເຄື່ອງຂອງມາໃສ່ ເພາະວ່າມັນດົນແລ້ວຢູ່ນຳເພິ່ນ ເຮົາກໍເລີຍມາຫາແນວໃສ່ໃໝ່. ພໍດີພາກັນຫາເຄື່ອງອີ່ຫຍັງຕ່າງໆ ພີ່ນ້ອງ ມີຫຍັງແດ່ເຮົາຫາມາ ໂສ້ມັນເນາະ. ໂສ້ມັນກັບດາບ. ມີດາບພ້ອມ ແລ້ວກໍໂສ້ເດ້ພີ່ນ້ອງ. ແຕ່ວ່າຫາໂຕແບບເຈາະຮູບໍ່ມີ. ລະບາຍອາກາດມັນບໍ່ມີ. ໂສ້ກະໂຕໃໝ່ເນາະ. ມັນມີແຕ່ແບບນີ້ແຫຼະ. ແປງເອົາພີ່ນ້ອງເອີຍ ເຮົາກໍໄດ້ພໍແປງໄດ້ຢູ່ ຄ່ອຍເຮັດໄປ. ນ້ຳມັນບໍ່ໄດ້ເອົາມາເຕີມຊ້ຳ ລອງເບິ່ງກ່ອນ ແຕ່ວ່າລອງຢູ່ຕິ ອັນນີ້ ອັນນີ້ຢູ່ບໍ່ຫຼາຍ. ໃສ່ນ້ຳມັນ. ຕິດເບິ່ງນ້ຳມັນໂສ້ມັນກ່ອນ. ດັງໆ ມາຈັກໜ້ອຍ. ລອງຕິດເບິ່ງພີ່ນ້ອງ. ຊິດັງໆ ໜ້ອຍໜຶ່ງເດີພີ່ນ້ອງ ເພາະວ່າສຽງ ຈັກ ມັນຕິດໄດ ຢ້ານບໍ່ຕິດບໍ່? ຕິດຢູ່ຕິ ຮ້ອນດີພີ່ນ້ອງເອີຍເນາະ. ພາກັນມາແປງຢູ່ນອກພີ້ແຫຼະ ໄປຊື້ໂສ້ມາ ຫາກັນມາຮອດ. ໂສ້ເທົ່າໃດ ອັນເທົ່າໃດໂສ້? ໂສ້ນະ ຈັກເທົ່າໃດ ເພິ່ນຂາຍລວມມາ. ກໍຊິແມ່ນ 200,000 300,000 ກີບນີ້ແຫຼະ. ແມ່ນ ກໍຫຼາຍຮ້ອຍເຕີບພີ່ນ້ອງ ເພາະວ່າມັນກໍແພງເນາະ ເປັນຂອງດີ. ເຮົາກໍເອົາໂຕລາຄາສູງໜ້ອຍໜຶ່ງ. ແຕ່ວ່າເບີມັນນະ ກັບອັນນີ້ນະ ໄປເບິ່ງລະຄືວ່າຖືກກັນຢູ່ 3/8 ຄືກັນ ແຕ່ມາໃສ່ຢ້ານແຕ່ໂຕນີ້ໃຫຍ່ກວ່າແລ້ວລອງ. ໂດຍ. ນ້ຳມັນເບິດບໍ່? ມັນບໍ່ໄດ້ຕິດດົນ. ບໍ່ໄດ້ຕິດ ລອງເບິ່ງເນາະ ປະໄວ້ຍັງບໍ່ທັນຕິດ. ເທື່ອຍ່ອຍໄວ້ເພື່ອຊິຕິດໄດ້. ລອງຕິດເບິ່ງກ່ອນເນາະ. ລອງຕິດເບິ່ງໄດ້. ອັນນີ້ພີ່ນ້ອງເອີຍ ອາບນ້ຳ. ໃສ່ລູກປືນມັນ ຈັກແມ່ນຫຼືບໍ່ ເພິ່ນເອີ້ນລູກປືນ. ອັນນີ້ບໍ່? ສະບາຍດີເດີພີ່ນ້ອງເດີ. ໃສ່ກະແລັດໃຫ້ມັນກ່ອນ. ເປີດແພັດໃຫ້ລົດວ່າຊິເປັນອັນນັ້ນ. ກະແລັດ ໂຕນີ້ຊິເປັນຝາກວບນ້ຳມັນນະ. ໂອ້ ອັນນີ້ ເຮັດໃຫ້ນ້ຳມັນລ້ຽງໂສ້ອອກ ຄືຊິຍັງຢູ່ ທັນໄດ້ເບິດຕິ. ບໍ່ ອັນນັ້ນນີ້ໃສ່ໄດ້ບໍ່? ໄດ້ເຄື່ອງມັນ ເອົາໃສ່ອັນໃດ? ນີ້ນະ. ເພິ່ນເມື່ອຍຕິດຈັກພີ່ນ້ອງ ຕິດຫຼາຍນະ ແຕ່ ນ້ຳມັນບໍ່ມີກິນ ເຫຼືອຍ່ອຍເດ້. ເອົານ້ຳມັນມາໃສ່ເພື່ອມັນລົງຈັກ ບໍ່ໄດ້ຕິດແຕ່ດົນ. ປະໄວ້ຫຼາຍມື້ເຕີບພີ່ນ້ອງ ເພື່ອຊິໄດ້ເງິນໄປຊື້ໂສ້ມາໃສ່ ເພາະວ່າເຮົາກໍຕ້ອງໃສ່ໂຕໃໝ່ເນາະ ມັນກໍໄປຕັດໄມ້ໃຫຍ່ພີ່ນ້ອງເອີຍ ໄມ້ມັນຍາວນີ້ ພໍໄດ້ຕັດ. ມາກັບຮ້ານມັນ ເພິ່ນຊິ ມັນຊິມີຮູນະ ເພິ່ນຊິກວບເຂົ້າໃນມາກັບຮ້ານ ແຕ່ເຮົາອອກນອກ ໃຫ້ມັນລະບາຍອາກາດ. ອັນນີ້ນະ ເປັນຈັກຂອງໃຜເກາະ? ຈັກຂອງພີ່ນ້ອງທາງໃນເມືອງ. ອໍ ຂອງພີ່ນ້ອງເພິ່ນພີ່ນ້ອງ ເພິ່ນໄປເອົາຫຼາຍມື້ຜ່ານມາແຫຼະ ແຕ່ວ່າຍັງບໍ່ທັນມີເງິນຊື້ເຄື່ອງແປງເນາະ. ກໍເລີຍປະໄວ້ພີ່ນ້ອງ ບັດນີ້ຫາເງິນໄດ້ແລ້ວກະມາຊື້ ປະກອບລອງເບິ່ງບັດນີ້. ພໍໄດ້ໃຊ້ເອງຫັ້ນແຫຼະພີ່ນ້ອງ ເພາະວ່າມັນກໍຊິມີໂຕເກົ່າມັນ ອັນນັ້ນເພິ່ນເອີ້ນວ່າອີ່ຫຍັງ ໃບບໍ? ນີ້ນະ. ອີ້ນວ່າໃບຕັດບໍ່? ດາບມັນ ດາບເນາະ ດາບຈັກ ຕົວເກົ່າຫັ້ນນະພີ່ນ້ອງ ຢ້ານມັນອັນນັ້ນບໍ່ໄດ້ ກໍເລີຍວ່າຊື້ໃໝ່. ໄດ້ຢູ່ ມັນຖືກເຂົ້າກັນຢູ່ບໍ່? ໄປຊື້ກໍໄກເຕີບເນາະ ຖ້າບໍ່ຖືກ ຢູ່ໃນເມືອງໄປຊື້ກໍໄດ້. ທວນເຂັມນາລິກາ ບໍ່ມີແນວຫັນໄດ້ ຕອກເອົາພີ່ນ້ອງເອີຍ. ເດ້ ຈິ້ມເອົາກ່ອນ ມີຂີ້ເຫຍື້ອນຳ ຂີ້ປູນຕິດ. ຈັກບໍ່ໄດ້ໃຊ້ໄດ້ດົນແລ້ວ ມັນໄດ້ຫຼືບໍ່ ເອົາມາແປງລອງເບິ່ງ ລອງເບິ່ງ ພໍໄດ້ຕັດເນາະ. ແມ່ນ ເຮົາບໍ່ເອົາໄປຕັດຢູ່ປ່າເນາະພີ່ນ້ອງ ມີແຕ່ຕັດໃນເຕົາຫັ້ນແຫຼະ. ມ້າງອອກແລ້ວ ແບບເຮົາຊິເອົາເຄື່ອງເອົາຫຍັງໄປຊື້ ໜ້ອຍໜຶ່ງ ແບບມັນລຸກເຫຼືອຫຍັງທາງໃນໜ້ອຍໜຶ່ງ ເຮົາຕ້ອງໄດ້ມ້າງ ມັນຈັ່ງຮູ້ເບີມັນ. ມ້າງກ່ອນແລ້ວເອົາໄປໃຫ້ເພິ່ນເບິ່ງເນາະ ມັນຈັ່ງຮູ້. ຕອກເອົາອັນນີ້ ຕອກແລ້ວບໍ່ມີແນວຫັນ. ເອີ ຕອກເອົາກໍໄດ້ຢູ່ເນາະ. ຫັນອອກຊິເປັນຫັນເຂົ້າເນາະ ປະມານນີ້ແຫຼະ. ທີ່ສະຫຼັບກັນ ຕອນນີ້ຕອກບໍ່ຖືກກໍຫັກໄດ້ ຕ້ອງຕອກໃຫ້ຖືກ ຕອກໄປສັນມັນ. ເພິ່ນມີແນວຫັນກໍໄດ້ຢູ່ ຕອກບໍ່ຖືກກໍແຕກ. ຕອກຫຼາຍອັນ. ຄືຊິຢູ່ລະ. ຮ້ອນ ຮ້ອນພີ່ນ້ອງເອີຍ ເອົາແທ້ເອົາວ່າ ມາຢູ່ທາງນອກພີ້ກໍໄຄແດ່ໜ້ອຍໜຶ່ງ ເຫື່ອເຕັມໂຕ. ຄືຊິໄດ້ເນາະ ອີກບານໜຶ່ງເທື່ອ. ໃສ່ຕາມຫຼັງບໍ່ໂຊ? ແມ່ນ ໃສ່ຕົວນີ້ແລ້ວກ່ອນ. ລອງເບິ່ງ ລຸ້ນໆ ລຸ້ນເບິ່ງ. ຜ່ານມາຫຼາຍຢ່າງເລີຍພີ່ນ້ອງ ເພິ່ນເອົາມາແລກໆ ເພິ່ນກໍມາຫາຕັດລອງເບິ່ງແຖວນີ້ແຫຼະ. ມັນເບິດ ເບິດດົນແລ້ວ ເບິດຫຼາຍຢ່າງ ເລີຍວ່າຫາມາໃສ່ໃໝ່. ດາບອັນນີ້ມັນເບິດຕົວເກົ່ານີ້ ເຮັດໃນປາຍມັນນີ້ ເພາະວ່າມັນບໍ່ໄດ້ມີຫົວໜາມໝຸນໆ ຫາຕົວມີຮູນີ້ກໍບໍ່ມີ ມັນຈັ່ງລະບາຍອາກາດ. ເນາະ ເຮົາກໍຍັງບໍ່ເຄີຍຊື້ກັນນະພີ່ນ້ອງ ເລີຍວ່າເອົາແບບນີ້ ເຮົາກໍເບິ່ງ ບໍ່ເຄີຍຊື້ ໃສ່ກໍບໍ່ເປັນຊ້ຳໄດ໋ນີ້. ແມ່ນ ລອງເບິ່ງກ່ອນ ລອງເອງພີ່ນ້ອງ ເຮັດຂອງຕົວເອງເບິ່ງ. ເຫັນເບີມັນຖືກກ່ອນເດ້ ເບີຊິເປັນ 8/3 3/8-7 ບໍ່ ຫຼືນັ້ນແຫຼະ ເບີມັນຖືກກັນຢູ່ ມາລອງເບິ່ງວ່າມັນຊິຖືກກັນຢູ່ບໍ່ ບັດມາໃສ່ ເບີນະຖືກກັນ. ອ້າວ ລັອກກ່ອນບາດນີ້ ເປັນຢູ່ບໍ່ນໍ? ລອງເບິ່ງ ຊິຜ່ານຢູ່ບໍ່ເພິ່ນວ່າ ຄ່ອຍເຮັດໄປຫັ້ນແຫຼະ. ມັນມາຫາກັນກ່ອນ ໄດ້ຢູ່ດອກ ເຮັດຂອງເຮົາເອງພີ່ນ້ອງ ບໍ່ຕ້ອງຄິດຫຼາຍ. ບໍ່ເປັນເອົາອອກໃໝ່ ມັນເປັນ ມັນຢາກຕິດກັນ. ຄືສູດລົດຈັກເລີຍເນາະ. ຄືກັນ ປົດກັນ ຢາກປົດ ຕ່າງແຕ່ມີແຂ້ວ. ໂອ້ ກໍໃສ່ດົນນະ ກໍຂາດຄືກັນຫັ້ນແຫຼະເນາະ. ຂາດຄືກັນກັບອັນນີ້ແຫຼະ. ເອົ້າ ປົດທັງເທິງທັງລຸ່ມບາດ. ບໍ່ແມ່ນເພິ່ນໃຫ້ວາງໃສ່ໃນຫັ້ນກ່ອນບໍ່? ບໍ່ ບໍ່ ມັນເປັນນຳ ເຮົາເຮັດບໍ່ເປັນນີ້ແຫຼະ. ກັບໄປກັບມາ. ລອງກ່ອນ ຈັກເພິ່ນໃສ່ອັນໃດ ຫາເພິ່ນໃສ່ແນວນີ້. ລອງເບິ່ງດູ. ໂສ້ຫຍຸ້ງກັນນີ້ກໍເພື່ອຊິປົດໄດ້. ລອງເບິ່ງຊື່ ໆ ລອງເບິ່ງພີ່ນ້ອງວ່າເປັນແນວໃດ ສີມືເພິ່ນ. ລອງເບິ່ງວ່າມັນເຂົ້າເລີບອັນນີ້ບໍ່ ມັນເຂົ້າຢູ່. ເຮັດດີໆໄດ໋. ໄດ້ຢູ່ ການທົດລອງເທື່ອແລກເນາະ ບໍ່ເຄີຍໃສ່ນີ້. ເທື່ອແລກເດີພີ່ນ້ອງ ນີ້ບໍ່ໄດ້ແມ່ນວ່າເຄີຍເຮັດໄດ໋ ຄວາມຈິງເນາະ. ແຕ່ວ່າໃຫ້ເຮັດດີໆໄດ໋ ໃຫ້ມັນເຂົ້າກັນດີໆເນາະ ມັນຈັ່ງໃຊ້ງານໄດ້ພີ່ນ້ອງເອີຍ. ນີ້ເຂົ້າແລ້ວ. ເອີ ໄດ້ເລີຍ. ເຂົ້າແລ້ວ ເຂົ້າແລ້ວ ເຂົ້າແລ້ວ. ບັດນີ້ໃສ່ລອງເບິ່ງດູ. ແປງເບິ່ງວ່າເປັນແນວໃດ. ຖືກທາງແລ້ວເນາະ ຂຽວ. ຖືກແລ້ວແນວນັ້ນນະ. ໃສ່ບໍ່ຖືກທາງແລ້ວບໍ່ເຂົ້າລະ ແຕດເລີດຢູ່ຫັ້ນແຫຼະເນາະ ໃສ່ບໍ່ຖືກທາງ. ໄດ້ຈັກຕັດໄມ້ແລ້ວພີ່ນ້ອງ ກໍໄຄຢູ່ໄດ໋ບັດນີ້. ໄດ້ ເຄີຍ ກໍໄຄ ເຄີຍຕັດຢູ່ບໍ່ເລີຍ? ຮະ ເຈົ້າເຄີຍຕັດຢູ່ບໍ່? ບໍ່ເຄີຍ. ຊິເປັນແນວໃດບັດນີ້? ຈັກ ເປັນແນວໃດ. ເອີ ມີແຕ່ງານທົດລອງເນາະ. ແມ່ນ. ທົດລອງພີ່ນ້ອງເອີຍ. ແຕ່ວ່າພໍເຮັດໄດ້ກະດີແຫຼະ ບໍ່ຫາຫຍັງຫຼາຍພີ່ນ້ອງ. ພູມໃຈໃນໂຕເອງທີ່ວ່າເຮົາກໍຄ່ອຍເຮັດຫັ້ນນະ ຢ່າງໜ້ອຍເຮົາກໍຍັງແບບພະຍາຍາມໃຊ້ໃນເຮືອນເຮົາເອງ. ມັນຕ້ອງໄດ້ນະ ຄ່ອຍເຮັດແບບບໍ່ຢາກໃຫ້ແບບວ່າ ຢາກບໍ່ເຮັດຄືແບບຕົວເອງເກັ່ງກໍພໍແລ້ວພີ່ນ້ອງ ແບບຢ້ານ ເຮັດອີ່ຫຍັງກໍຄ່ອຍເຮັດ ບອກເພິ່ນວ່າບໍ່ຢາກໃຫ້ແບບໄວໆຫັ້ນນະ ເພາະວ່າເຮົາບໍ່ເຄີຍເດ້. ມັນການໃຊ້ຈັກມັນກໍຄ່ອຍເຮັດ ແຕ່ໄມ້ນ້ອຍຊິຕັດຍາກພີ່ນ້ອງ ໄມ້ໃຫຍ່ລະຕັດງ່າຍຢູ່ ເພາະວ່າມັນຊິບໍ່ຕີງ ໄມ້ນ້ອຍແຫຼະບໍ່ປານໃດ ມັນຕ້ອງມີອີກຜູ້ຈັບຜູ້ໜຶ່ງ. ມັນຄືໂສ້ ຄືສັ້ນ ສັ້ນກວ່າດາບ ມັນກໍຊິໄດ້ຢູ່ການລອກ ອັນນີ້ເປັນຂາອັດຂອງມັນ ເບິດແຕ່ສອງອັນນີ້ກໍແລ້ວແມ່ນບໍ່? ແມ່ນ ມັນຄືໂສ້ສັ້ນກວ່າ ແມ່ນບໍ່? ມັນກໍຕໍ່ແຫຼະ ຕໍ່ໂສ້ເອົາບໍ່? ຕໍ່ໄປຫາເຂົາຕໍ່ ຊິລໍແມ່ນບໍ່? ມັນເລີ່ມມີແລ້ວເດ້ ຝົນຕົກອີກປະມານ ໂອ້ຍ ເດືອນ 6 ພຸ້ນແຫຼະ ແມ່ນບໍ່? ເດືອນ 6 ເນາະ ຊິລໍເນາະ ປະມານນັ້ນ ປະມານນັ້ນແຫຼະ ເລີ່ມ ຫາກັບເລີ່ມຊ່ຳນີ້ພີ່ນ້ອງ ແຕ່ຍັງບໍ່ທັນເຫັນຮູມັນ ແຕ່ຊ່ຳນີ້ກໍຂົ້ວກິນກໍແຊບແລ້ວ. ຕ້ອງລັອກຢູ່ບໍ່? ຄືໂສ້ສັ້ນບາດນີ້ ຊື້ມາໃໝ່ ຈັກກະຂໍ ລອງເບິ່ງດູພໍດີຢູ່ບໍ່? ຄືສັ້ນໆກວ່າ ປົກກະຕິໜ້າຈະບໍ່ໃຊ້ຍາກປານນີ້. ເຮົາຕໍ່ເອົາໄດ້ຢູ່ບໍ່ເລີຍ? ໄດ້ ມີຂໍ້ຕໍ່ພຸ້ນແຫຼະ ບໍ່ມີຂໍ້ຕໍ່. ມັນກໍຍາກແຫຼະພີ່ນ້ອງ ເຮົາຫາກໍເຄີຍໃຊ້ເທື່ອແລກ ລອງເບິ່ງ ງົມໆເທົາໆ. ເພິ່ນເຄີຍໃຊ້ກໍພໍແຮງພີ່ນ້ອງ ນ້ຳຈັກນີ້ ສ່ວນຫຼາຍເພິ່ນກໍຊິເອົາໄປແປງຢູ່ຮ້ານ ແຕ່ວ່າເຮົາກໍລອງເອງຫັ້ນແຫຼະ ແປງຢູ່ຮ້ານກໍເສຍຫຼາຍ. ນີ້ ເອົາມືກ່ອນ. ມາຮອດອັນນີ້ເດ້ ຂ້າງໃນພີ້. ອັນນັ້ນ ແບບມັນໂສ້ສັ້ນກວ່າແຮງ. ປົກກະຕິມັນກໍໃສ່ບໍ່ຍາກດອກ ເຄີຍໃສ່ຢູ່. ເຮົາໃສ່ແລ້ວເຮົາກໍປ່ຽນບໍ່ໄດ້ແລ້ວບັດນີ້ເນາະ. ຢາກໄດ້ແປງ ຕໍ່ເອົາກໍໄດ້ ຕໍ່ເອົາເອງ. ດຽວຊື້ຂໍ້ຕໍ່ ໜັກເຕີບແລ້ວພີ່ນ້ອງ ນີ້ເພື່ອຊິຕັດໄດ້ ທາງນັ້ນກໍໄຟໄໝ້ ມັນຮ້ອນ. ເປັນນຳເຮົາໃສ່ບໍ່ຖືກລັອກ ມັນນີ້ແຫຼະ ມັນບໍ່ ແຈບ ຂອງໃໝ່ພີ່ນ້ອງເອີຍ ຂອງໃໝ່ມັນບໍ່ແຈບເດ້ ຂອງໃໝ່ລອງເບິ່ງກ່ອນ ທົດລອງງານມື້ແລກ. ມັນວ່າງໆຢູ່ ມັນຂຶ້ນລັອກ ນີ້ແຫຼະ ຂຶ້ນຕົວນີ້ ນີ້ ແມ່ນເລີຍ ໄດ້ບໍ່ບັດນີ້? ໄດ້ ຈຳພໍຫັ້ນແຫຼະ ວ່າຢູ່ ວ່າເປັນຫຍັງຄືບໍ່ໄດ້ຕິ ແທ້ໃສ່ບໍ່ຖືກ ຂອງໃໝ່ເດ້. ຍາກນີ້ ກັບເຮົາໃສ່ບໍ່ເປັນນີ້ ມາ ລອງດູ. ເຄັ່ງກ່ອນ ມາບັດນີ້ ເຂົ້າຢູ່ ເຂົ້າຢູ່ໄດ໋ ໄດ້ຢູ່ ເປະໆ ເປະໆເລີຍ. ມາປະກອບ ຫັນເບິ່ງແລ້ວຈະເຄັ່ງເອົາ ບໍ່ໄດ້ໂຄມຕິເນາະ ບາຍມັນກ່ອນ ຍັງໂຄມ ແປງເອົາດອກ ໂຄມໄດ້ຢູ່ ມາລອງເບິ່ງດູ. ມີເທົ່ານີ້ແຫຼະ ລອງຕິດເບິ່ງບັດນີ້ ຕິດກິນນີ້ກໍເສຍແຮງໄປຫຼາຍເຕີບ ນ້ຳມັນບໍ່ພໍ. ໃຫ້ພາມັນເຂົ້າກັນກ່ອນ ກັບອີກໜ້ອຍໜຶ່ງ ໃສ່ວ່າ ຈັບໄວ້ດູ ຈັບໄດ້ບໍ່? ບໍ່ຈັບບໍ່ໄດ້ກໍເອົາລົງມາ ເອົາລົງເລີຍ ໄດ້ດອກ ມັນໄດ້ລະ ເຂົ້າຄັກ ມັນໄດ້ຫັນອັນນີ້ກ່ອນ ກະແຈກໍໄດ້ ກະແຈກັບເປັນອັນນ້ອຍໆ ພີ່ນ້ອງ ຊື້ມາແຕ່ດົນລະ ແມ່ນ ແຕ່ກໍພໍໄດ້ໃຊ້ຢູ່ ໄດ້ຫັນລົດໄຖຫຼາຍເທື່ອ ແມ່ນ ພໍໄດ້ແປງນັ້ນນີ້ພີ່ນ້ອງ ແປງ ມັນບໍ່ແພງ ມັນເປັນກະແຈນ້ອຍ ສັ່ງເອົາ ແມ່ນ ກໍຄິດຢູ່ວ່າຊິເອົາມາຫັນຫຍັງເນາະ ກໍເລີຍມັນຖືກກໍເລີຍເອົາຊະ ຊື້ໄວ້ ເອົາໄວ້ພະລາໄດ້ຫັນຢູ່ຕະຫຼອດ ບໍ່ຕິດແຕ່ມີກະແຈຕິ ໄດ້ແປງນັ້ນແປງນີ້. ຮ້ອນໆ ພີ່ນ້ອງ ຄິດແລ້ວຢາກອາບນ້ຳຕອນນີ້ ນ້ຳຊິເບິດ. ຫັນກັບ ມັນຊິເປັນໂຕເຄັ່ງໂສ້ອັນນີ້. ເບິ່ງໄມ້ມັນກ່ອນ. ອ້າ ສຽງແມງຈັກຈັ່ນ. ຈັກຈັ່ນອອກນະ ບໍ່ຫຼາຍ. ມັນບໍ່ຫຼາຍ ບໍ່ເຄີຍຫາພີ່ນ້ອງ ແຕ່ຈັກຈັ່ນເວົ້າຄວາມຈິງ. ຫາຢູ່ ຫຼາຍໆ ຫາເປັນ ຫາຫຼາຍໆ. ເຮົາບໍ່ຮູ້ວ່າຫາເອົາແນວໃດ. ຕິດເອົາ ກ້ານເອົາກໍໄດ້. ເພິ່ນວ່າຢ່າເອົາຢາງອີ່ຫຍັງໄປຕິດເອົາ. ເອີ ຢາງຕັງ ຢາງໄຮ່ ຢາງພູ ກັບກ້ານເອົາກໍໄດ້ ໂຕອ່ອນມັນນະ. ກ້ານເອົາໂຕອ່ອນມັນນະແຊບໄດ໋. ແຕ່ອຶດແທ້ນີ້ ເລາະເບິ່ງບໍ່ມີ. ບໍ່ຢາກມີ. ເບິ່ງຜູ້ເພິ່ນຕັດ ຜູ້ເພິ່ນເຄີຍເຮັດຕະຫຼອດນະ. ງ່າຍໆເດ້ ເຮົານີ້ ບັດມາແນມເບິ່ງເຮົາ ຄືວ່າງົມໆ ຊາວໆ. ເອົາເຂົ້າໄດ້ຢູ່ເດ້. ມັນຈະໝຸນເບິ່ງ ຖືກບໍ່ບາດນີ້? ເດ້ ຖືກລະ. ເປະໆ ເລີຍ. ເຄັ່ງໆເອົາ ນີ້ ຫັນເບິ່ງດູ. ໄດ້ເລີຍເນາະ. ມັນຊິເປັນກະແຈກອກແກກນ້ອຍພີ່ນ້ອງ ອັນນີ້ສັ່ງມາ. ກໍໄດ້ໃຊ້ໃນຄອບຄົວແຫຼະພີ່ນ້ອງ ໄດ້ໃຊ້ໃນເຮືອນ ແຕ່ເພິ່ນຜູ້ດຽວນີ້ແຫຼະ ຮູ້ຈັກແປງ. ບັນຍາກາດທາງນີ້ນະພີ່ນ້ອງ ແດດ ແດດເນາະ ຜູ້ ໄຟເລີ່ມຂຶ້ນແລ້ວພີ່ນ້ອງ ທາງຜູ້ກະແດດ ບໍ່ມີລົມເລີຍໄດ໋ພີ່ນ້ອງ ເບິ່ງແຕ່ຕົ້ນໄມ້ກໍຮູ້ເລີຍ. ຖ່ານກໍເກີດໄຟແດ່ແລ້ວ ເຮົາກໍຊິໄປຫົດຢູ່. ພາກັນມານັ່ງແປງຢູ່ທາງຮົ່ມພີ້ແຫຼະ ມັນຈັ່ງຮົ່ມແດ່. ເພິ່ນຫັນເຂົ້າພີ່ນ້ອງ ບາດນີ້ຫຼັງຈາກທີ່ວ່າປະກອບແລ້ວ. ມັນເປັນສຽງກິໂລນ້ອຍ. ຈະລອງຕິດເບິ່ງວ່າຈັກໜ່ອຍວ່າຊິເປັນແນວໃດ ຄືຊິໄດ້ຢູ່ດອກເນາະ. ລອງເບິ່ງ ເຄັ່ງໂສ້ກ່ອນ ເຄັ່ງໂສ້ກ່ອນແປັບໜຶ່ງ. ເຄັ່ງໂສ້ມັນກ່ອນພີ່ນ້ອງ ເຄັ່ງໂສ້ນຳ ເວລາເຮົາປະກອບແລ້ວ. ມີລຸ້ນ ມີລຸ້ນ ມີລຸ້ນວ່າໄດ້ບໍ່ ຫຼືບໍ່ໄດ້. ປາດໂທ້ ສຽງແມງໄມ້. ເຄັ່ງໂສ້ກ່ອນ. ລອງເບິ່ງວ່າຊິເປັນແນວໃດພີ່ນ້ອງ ແຕ່ກະຄືຊິໄດ້ແລ້ວແຫຼະ. ບໍ່ໄດ້ກໍເຊັກໃໝ່. ເຊັກໃໝ່ວະ. ມືສະໝັກຫຼິ້ນ. ມືສະໝັກຫຼິ້ນວະນີ້. ໄດ້ຢູ່ດອກ. ອ່ະ ລອງເບິ່ງດູບາດນີ້. ລອງຕິດເບິ່ງພີ່ນ້ອງ ກໍຊິມີສຽງດັງໆແດ່ໜ້ອຍໜຶ່ງເດີ. ຄືຊິໄດ້ຢູ່ດອກເນາະ. ໄດ້ຢູ່ພີ່ນ້ອງ ວ້າ ເຂົ້າຄັກອີ່ຫຼີ ຄັກໆ ພີ່ນ້ອງ ແປງເທື່ອດຽວ ຄິດວ່າຊິບໍ່ໄດ້. ໄດ້ແລ້ວ ທົດລອງເບິ່ງ. ເຮົາກໍລອງຕັດເບິ່ງໂຕດ້ນໃຫຍ່ກ່ອນພີ່ນ້ອງ ຢ້ານມັນບໍ່ໄດ້ ແລ້ວເຮົາກໍແປງຫັ້ນນະ. ເຂົ້າຄັກຢູ່ໄດ໋ເນາະ. ຮຽບຮ້ອຍ ຄັກໆ ລອງອີກບໍ່ນະ? ໂອເຄແລ້ວ. ໄປລອງເບິ່ງວ່າເປັນແນວໃດພີ່ນ້ອງ ລອງຕັດເບິ່ງກ່ອນເນາະ ຢ້ານບໍ່ໄດ້. ຄັກ ໃຊ້ເວລາບໍ່ດົນພີ່ນ້ອງ ຂອງມັນແຮງ ແຕ່ວ່າເປືອງນ້ຳມັນ. ອງຕົວພຸ້ນບໍ່? ຢາກລອງຫຼາຍໆອັນເພິ່ນວ່າ. ຕົວນີ້ແຫຼະ ຍາວໆນີ້. ໄດ້ແລ້ວ ໄດ້ແລ້ວ. ຮຽບຮ້ອຍ ລອງເບິ່ງ ລອງເບິ່ງພີ່ນ້ອງ ໄດ້ແລ້ວ ໄດ້ແລ້ວ ແຕ່ວ່າຍັງບໍ່ໄດ້ຜົນ ແລ້ວກະ ມັນບໍ່ແໜ້ນ ຍັງບໍ່ທັນເຄັ່ງຄັກເນາະ ລອງຕັດເບິ່ງຊື່ໆ ໄດ້ຢູ່ ໄດ້ແລ້ວ. ແມ່ນ ກັບທັນຄົງຕຳແໜ່ງ ແມ່ນ ລອງເບິ່ງ. ອາກາດຮ້ອນໆ ພີ່ນ້ອງເອີຍ ມື້ນີ້ກໍໄດ້ ແລ້ວແຫຼະພີ່ນ້ອງເອີຍ ໄດ້ຢູ່. ໂດຍ ແຕ່ໂສ້ຍານແນວໜຶ່ງ ເຮົາຫັນບໍ່ແໜ້ນ ມີແຕ່ແປງເອົາຫັ້ນແຫຼະເນາະ ແປງໃໝ່ ບັດຕັດເທື່ອໜ້າ. ໂດຍ ໂຕກໍຍັງໃໝ່ຢູ່ ຫາກໍຊື້ມາ ທັນໄດ້ຜົນ ທັນໄດ້ຫຍັງ. ໂດຍ ມີແຕ່ວ່າຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີ.